ສຳເລັດກອງປະຊຸມໃຫຍ່ໜ່ວຍພັກຂະແໜງທ່ອງທ່ຽວ. ກອງປະຊຸມໃຫຍ່ໜ່ວຍພັກຂະແໜງທ່ອງທ່ຽວຄັ້ງທີ 4 ຈັດຂຶ້ນໃນວັນທີ 7 ມີນາ 2025 ທີ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ເປັນປະທານຂອງທ່ານສະຫາຍ ນາງ ດວງຈັນ ສຸຂະວົງ ຮອງເລຂາໜ່ວຍພັກຂະແໜງທ່ອງທ່ຽວ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ວຽງພອນ ແກ້ວຄຸນສີ ຄະນະພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ມີຮອງເລຂາຄະນະພັກ, ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກ ແລະ ແຂກຖືກເຊີນ. ໃນກອງປະຊຸມ, ສະຫາຍ ນາງ ດວງຈັນ ສຸຂະວົງ ໄດ້ຜ່ານບົດລາຍງານການເມືອງຕໍ່ກອງປະຊຸມບາງຕອນວ່າ, ຕະຫຼອດໄລຍະ 5 ປີຜ່ານມາ, ໄດ້ປັບປຸງລະບົບການຈັດຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງໜ່ວຍພັກມາແຕ່ລະໄລຍະ ໃຫ້ມີຄວາມຖືກຕ້ອງສອດຄ່ອງກັບໜ້າທີ່ການເມືອງ ແລະ ວິຊາສະເພາະຂອງຕົນ. ຄະນະໜ່ວຍພັກໄດ້ເອົາໃຈໃສ່ໃນການປະຕິບັດລະບຽບຂອງພັກ, ມີການຮ່ວມຊີວິດພັກໃນແຕ່ລະເດືອນ, ຕິດຕາມຊຸກຍູ້ພະນັກງານລັດຖະກອນຜູ້ມີຄວາມຫ້າວຫັນບຸກບືນ ແລະ ເປັນແບບຢ່າງໃນການປະຕິບັດວຽກງານ, ສ້າງເປັນເປົ້າໝາຍມະຫາຊົນກ້າວໜ້າ ເພື່ອຂະຫຍາຍກຳລັງແຮງຂອງພັກໃຫ້ມີຄວາມກວ້າງຂວາງ, ເຂັ້ມແຂງ ແລະ ອື່ນໆ. ນັບແຕ່ປີ 2019 ຫາ 2024 ມີນັກທ່ອງທ່ຽວເຂົ້າມາຢ້ຽມຢາມ ແລະ ທ່ອງທ່ຽວຢູ່ນະຄອນຫຼວງວຽງຈັນປະມານ 5 ລ້ານກວ່າເທື່ອຄົນ. ປັດຈຸບັນມີທຸລະກິດການທ່ອງທ່ຽວທີ່ທາງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ອອກອະນຸຍາດ ບໍລິສັດທ່ອງທ່ຽວ 291 ແຫ່ງ, ໂຮງແຮມ 305 ແຫ່ງ, ຣີສອດ 34 ແຫ່ງ, ເຮືອນພັກ 206 ແຫ່ງ, ອາພາດເມັນ 48 ແຫ່ງ, ພັດຕາຄານ ແລະ ຮ້ານອາຫານ 228 ແຫ່ງ, ສະຖານທີ່ທ່ອງທ່ຽວເຈັດແຫ່ງ, ຮ້ານບັນເທີງ 27 ແຫ່ງ, ຄາຣາໂອເກະ 30 ແຫ່ງ, ຮ້ານນວດ ແລະ ສະປາ 19 ແຫ່ງ, ຈັດຝຶກອົບຮົມໃຫ້ແກ່ພະນັກງານບໍລິການ, ພະນັກງານນຳທ່ຽວເປັນປົກກະຕິ ເພື່ອຮັບປະກັນຄຸນນະພາບຂອງການບໍລິການໃຫ້ສູງຂຶ້ນ, ເຮັດໃຫ້ການເກີດຄວາມປະທັບໃຈຕໍ່ນັກທ່ອງທ່ຽວ. ຜ່ານມາ ສາມາດສ້າງຊັບພະຍາກອນມະນຸດດ້ານການບໍລິການທ່ອງທ່ຽວ ໂດຍຜ່ານການຈັດຝຶກອົບຮົມໃຫ້ແກ່ພະນັກງານບໍລິການທັງພາກລັດ ແລະ ເອກະຊົນ, ມີຜູ້ເຂົ້າຮ່ວມ 300 ເທື່ອຄົນ, ຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນພາຍໃນ ແລະ ຕ່າງປະເທດ ຢູ່ໃນນະຄອນຫຼວງວຽງຈັນ ໃນການພັດທະນາການທ່ອງທ່ຽວ ເຊັ່ນ ການສ້າງໂຮງແຮມ, ຮ້ານອາຫານ, ສະຖານທີ່ທ່ອງທ່ຽວ ເພື່ອເປັນການຮອງຮັບໃຫ້ແກ່ການຈັດງານລະດັບຊາດ ກໍຄືສາກົນ, ຮ່ວມມື ແລະ ສົ່ງເສີມພາກທຸລະກິດໃຫ້ມີການເຄື່ອນໄຫວ ສ້າງກິດຈະກຳການທ່ອງທ່ຽວທີ່ຫຼາກຫຼາຍ, ຕິດພັນກັບງານບຸນປະເພນີ, ຜະລິດຕະພັນອາຫານທີ່ເປັນເອກະລັກຂອງນະຄອນຫຼວງວຽງຈັນ ໃຫ້ສາມາດດຶງດູດນັກທ່ອງທ່ຽວໃຫ້ໄດ້ເພີ່ມຂຶ້ນ ແລະ ອື່ນໆ. ໃນກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ມີຜູ້ສະໝັກທັງໝົດຫ້າສະຫາຍ. ຜ່ານການປ່ອນບັດໄດ້ເລືອກເອົາສະຫາຍ ພູສອນ ໄຊຍະລາດ ເປັນເລຂາໜ່ວຍພັກ, ສະຫາຍ ແກ້ວວິໄຈ ວົງແກ້ວພິລາ ເປັນຮອງເລຂາ ທັງເປັນປະທານກວດກາ ແລະ ສະຫາຍ ນາງ ອະນົງຈິດ ບຸດຕະລາດ ເປັນຄະນະ. ຈາກນັ້ນ ສະຫາຍ ນາງ ວຽງພອນ ແກ້ວຄຸນສີ ກໍໄດ້ໃຫ້ການໂອ້ລົມຕໍ່ກອງປະຊຸມ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ກັບຄະນະພັກຊຸດໃໝ່ຕື່ມອີກ. ທາງວິທີການ ມາດຕະການໃນການແກ້ໄຂ ເປັນຕົ້ນແມ່ນການສຶກສາອົບຮົມການເມືອງ ແນວຄິດຂອງພວກເຮົາ.